ການແກ່ຊາວ ຫຼື ດຶງຊາວ ແມ່ນອີກໜຶ່ງພິທີກຳອັນເກົ່າແກ່ ທີ່ພໍ່ແມ່ປະຊາຊົນຊາວຫຼວງພະບາງປະຕິບັດກັນມາໄດ້ຫຼາຍຍຸກຫຼາຍສະໄໝ. ພິທີກຳນີ້ຈະມີຂຶ້ນຫຼັງຈາກສຳເລັດການສະເຫຼີມສະຫຼອງບຸນປີໃໝ່ລາວ, ເຊິ່ງຈະເລີ່ມທຸກໆ 8 ຄ່ຳຂອງເດືອນ 6 ລາວ. ມີພິທີກຳການພາດໝາກ. 9 ຄ່ຳ ແມ່ນມື້ລ້ຽງຫໍປູ່ເຍີຍ່າເຍີ ຫຼື ເທວະດາຫຼວງ ແລະ ມື້ 10 ຄ່ຳ ຈະເປັນມື້ແກ່ຊາວ. ພິທີຈະສິ້ນສຸດໃນມື້ຄ່ຳຕັນ, ເຊິ່ງຈະເປັນມື້ຕໍ່ມາຫຼັງຈາກການແກ່ຊາວແລ້ວ. ສະຖານທີ່ແມ່ນຢູ່ທີ່ວັດອາຮາມ. ພິທີດັ່ງກ່າວນີ້ແມ່ນຈະເຕັມໄປດ້ວຍຜູ້ທີ່ມີຈິດໃຈສັດທາ ໄດ້ນຳເອົາວັດຖຸທານສິ່ງຂອງ, ບໍ່ວ່າຈະເປັນອາຫານການກິນ, ນ້ຳຫວານ ຫຼາຍໆຢ່າງມາຮ່ວມກັນ, ແລ້ວແຕ່ຈິດໃຈສັດທາທີ່ຕົນມີ, ເພື່ອນຳແຈກໃຫ້ກັບຜູ້ຄົນທີ່ເຂົ້າຮ່ວມພິທີດັ່ງກ່າວນີ້. ບັນຍາກາດມີຄວາມຮູ້ສຶກວ່າອົບອຸ່ນ, ເປັນແບບຄອບຄົວ, ເປັນອ້າຍນ້ອງດຽວກັນ. ຫຼັງຈາກສຳເລັດພິທີກຳທາງດ້ານເທິງຫໍປູ່ເຍີຍ່າເຍີແລ້ວ, ຕໍ່ໄປແມ່ນການນຳເອົາເຊືອກທີ່ພິເສດ ສະເພາະນຳມາແກ່ຊາວເທົ່ານັ້ນ ລົງມາເພື່ອໃຫ້ພໍ່ແມ່ປະຊາຊົນທີ່ເຂົ້າມາພິທີນີ້ໄດ້ຮ່ວມກັນແກ່ຊາວ ຫຼື ດຶງຊາວ. ແຕ່ກ່ອນຈະແກ່ຊາວ ກໍຕ້ອງໄດ້ທຳການກ່າວເລົ່າຕາມຂັ້ນຕອນພິທີກຳສາກ່ອນ. ລົງມາແລ້ວເພິ່ນກະເອົາມ້ວນມີວັນມີຫຍັງຫັ້ນມັດໃສ່ເຊືອກຫັ້ນ ແລ້ວເຮົາກະເອົາລົງໄປ. ເຮົາເອົາລົງໄປແລ້ວເຮົາກະມີຄຳເວົ້າເດ້. ເວົ້າຫັ້ນມີຫ້າຂໍ້ ມີຫ້າຂໍ້ ແລ້ວເພິ່ນໃຫ້ເຮົານັບເດ້. ນັບຕັ້ງແຕ່ອັນ ໜຶ່ງ ສອງ ສາມ ສີ່ ຫ້າ ຊີ້ ຂີ່ມ້າອ້ອມເມືອງ ໜຶ່ງ ສອງ ສາມ ສີ່ ຫົກ ຈົກຖົງເງິນຖົງຄຳມາໃສ່ ໜຶ່ງ ສອງ ສາມ ສີ່ ເຈັດ ເຈັດຫົວເມືອງໃຫ້ມາເຕົ້າ ເກົ້າຫົວເມືອງໃຫ້ມາໂຮມ ໜຶ່ງ ສອງ ສາມ ສີ່ ແປດ ກັ້ງໂຮມແສກ ກັ້ງໂຮມຂາວ ໜຶ່ງ ສອງ ສາມ ສີ່ ເກົ້າ ເປັນເຈົ້າເພິ່ນທັງຫຼາຍ ລູກຫຼານເອີຍ. ກໍເພື່ອເປັນການໃຫ້ບ້ານເມືອງມີຄວາມຢູ່ເຢັນເປັນສຸກ, ມີຄວາມຈະເລີນຮຸ່ງເຮືອງ, ໃຫ້ປະຊາຊົນມີຄວາມສາມັກຄີປອງດອງກັນ, ປາສະຈາກໂລກໄພໄຂ້ເຈັບທັງປວງ. ເມື່ອເຖິງເວລາເລີ່ມແກ່ຊາວແລ້ວ, ການແກ່ຊາວ ຫຼື ດຶງຊາວແຂ່ງຂັນກັນ ນັບແຕ່ໃດມາແມ່ນຈະດຶງສາມຄັ້ງ. ການແຂ່ງດຶງທຸກຄັ້ງຕ້ອງແມ່ນໃຫ້ຝ່າຍຍິງເປັນຝ່າຍຊະນະ, ເນື່ອງຈາກເປັນການບົ່ງບອກໃຫ້ຮູ້ວ່າ ແມ່ຍິງຖືວ່າເປັນເພດທີ່ໃຫ້ກຳເນີດຊີວິດ, ເປັນແມ່ຂອງແຜ່ນດິນ. ແມ່ຍິງຍັງສາມາດເຮັດວຽກແທນຝ່າຍຊາຍກໍໄດ້. ສະນັ້ນ ຈຶ່ງບໍ່ໃຫ້ມີການເອົາລັດເອົາປຽບຝ່າຍຍິງໂດຍເດັດຂາດ. ເພິ່ນໃຫ້ຝ່າຍຍິງຊະນະນັ້ນກະແບບໃດດະ ເພິ່ນວ່າເປັນແມ່ຂອງອັນແຜ່ນດິນນີ້ນະ ເພິ່ນວ່າ ເພິ່ນເວົ້າແນວນີ້ ແຕ່ປະຖົມມະລົມມາ. ການແກ່ຊາວນີ້ແມ່ນເຕັມໄປດ້ວຍບັນຍາກາດທີ່ເບີກບານມ່ວນຊື່ນພໍສົມຄວນ. ພິທີກຳດັ່ງກ່າວນີ້ຖືວ່າເປັນພິທີກຳທີ່ເຮັດໃຫ້ຮູ້ວ່າ ຄວາມສາມັກຄີເປັນຈິດໜຶ່ງໃຈດຽວກັນນັ້ນເປັນສິ່ງສຳຄັນ ທີ່ຈະໃຫ້ບ້ານເມືອງມີຄວາມຮຸ່ງເຮືອງສີວິໄລ. ເປັນສິ່ງທີ່ປະຊາຊົນຄົນລາວ ເວົ້າສະເພາະກໍຄື ປະຊາຊົນຫຼວງພະບາງທຸກຄົນຕ່າງກໍດີໃຈ ທີ່ໄດ້ຮ່ວມກັນປົກປັກຮັກສາພິທີກຳທາງສາສະໜານີ້ໄວ້ຈົນຮອດທຸກມື້ນີ້.